ສົ່ງຫຼານມາຊ້າ ມັນໜາວ. ສະບາຍດີພີ່ນ້ອງ ລູກຫຼານຄົນລາວຄົນໄທຢູ່ໃສກໍແລ້ວແຕ່ ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous ເນາະ. ຂໍຮ້ອງເພງຊາດລາວໄປເລີຍເນາະ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາເຊ ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກຮ່ວມກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເຂດເກສາ ພູມຮັກຄວາມສາສະໜາ ແຕ່ບູຮານມາຮັກສາດິນແດນ ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ ໃຫ້ຄືນເຂົ້າມາຮູ້ວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູເອົາບັນເທົາທຸກກັນ. ເອົາ ຂອບໃຈເນາະ. ພີ່ນ້ອງມາກັນເດີ ພີ່ນ້ອງເດີ. ບໍ່ໄດ້ອິນໄວຜູ້ໃດມື້ນີ້ນະ ເພາະວ່າຊ້າ ຊັກຊ້າ ແຕ່ວ່າຕ້ອງມາເອງເນາະ. ໄປຊ້າ ໄປສົ່ງຫຼານແລ້ວກໍມາຊ້າ. ແຕ່ວ່າປະເດັນສຳຄັນໃນມື້ນີ້ ປະເດັນວ່າໂດນັລ ທຣຳປະກາດສົງຄາມແທ້ບໍ່? ຈະເປັນສົງຄາມໂລກແທ້ບໍ່? ນີ້ໄດ໋ ເລື່ອງຂອງມັນມາຮອດນີ້ແລ້ວໄດ໋ພີ່ນ້ອງ. ໂລກໃນຕອນນີ້ແບ່ງກັນຊັດເຈນ. ໃນການແບ່ງກັນຊັດເຈນນີ້ ຂ້າພະເຈົ້າຈະເວົ້າເລື່ອງການາດາໃນມື້ນີ້. ເຂົາດີເບດກັນໃນການາດານີ້ ມາກການີຊິໄປຂໍຄວາມຊ່ວຍເຫຼືອຈາກຢູໂຣບບໍ່ ມາຕໍ່ຕ້ານອາເມລິກາ? ຊິໄປຂໍຄວາມຊ່ວຍເຫຼືອຈາກຈີນບໍ່ ມາຕໍ່ຕ້ານອາເມລິກາ? ລັດຖະບານການາດານີ້ນະ. ມາຟັງເດີພີ່ນ້ອງເດີ ຟັງເດີ ມາຟັງ. ຂ້າພະເຈົ້າກໍຕິດຕາມຂ່າວຈົນບໍ່ໄດ້ຫຼັບໄດ້ນອນ ເພື່ອວ່າຈະເອົາຂ່າວຄວາມຈິງມາໃຫ້ພີ່ນ້ອງຟັງ. ຖາມວ່າອັງກິດ ຝຣັ່ງເສດຊິຊ່ອຍມາກການີ ຊ່ອຍການາດານີ້ ໃຫ້ລອດພົ້ນຈາກເງື້ອມມືອາເມລິກາບໍ່? ເລື່ອງກຣີນແລນເປັນຕົ້ນເຫດ, ເລື່ອງໂດນັລ ທຣຳຍຶດເວເນຊູເອລາເປັນຕົ້ນເຫດ, ເລື່ອງຝຣັ່ງເສດບໍ່ພໍໃຈອາເມລິກາ, ຍຸຍົງປຸກປັ່ນໃຫ້ຕໍ່ຕ້ານອາເມລິກາວ່າຊັ້ນໄປ, ໄດ້ໂອກາດ ໄດ້ໂອກາດ ກໍເລີຍຊິເອົາ ໄດ້ໂອກາດ. ຟັງເດີ ຜູ້ໃດບໍ່ທັນເຂົ້າໃຈ ພີ່ນ້ອງຢູ່ເມືອງຝຣັ່ງກໍຕາມ, ຂ້າພະເຈົ້າຊິເອົາຄວາມເຫັນທັງສອງປະເທດນີ້ມາໃຫ້ຟັງ. ໝາຍຄວາມວ່າຢູໂຣບນີ້ ປະເທດທີ່ລ່າຫົວມັນຂຶ້ນກ່ອນໆ, ເດນມາກກໍລ່າຫົວມັນຂຶ້ນ, ຝຣັ່ງເສດກໍລ່າຫົວມັນຂຶ້ນ, ອັງກິດກໍລ່າຫົວມັນຂຶ້ນ. ຫຼາຍໆຄົນລ່າຫົວມັນຂຶ້ນ. ຄັນເວົ້າໄປເວົ້າມາເລື່ອງເກາະກຣີນແລນນີ້ ມັນເປັນຕົ້ນເຫດຫັ້ນ. ແຕ່ວ່າຄັນຊິໄປເວົ້າວ່າໂດນັລ ທຣຳຊິໄປຍຶດ ອາເມລິກາຊິໄປເອົາປະເທດນັ້ນປະເທດນີ້ນີ້ ຂ້າພະເຈົ້າບໍ່ເຫັນປະເທດໃດເສຍຫາຍຫຼາຍປານໃດທີ່ວ່າອາເມລິກາໄປເອົາໄດ້. ຕາມມາສັງເກດທຽບໆເບິ່ງແລ້ວນີ້ ບໍ່ທັນເຫັນເສຍຫາຍເດີ. ໄປຢູ່ຟີລິບປິນກໍບໍ່ເຫັນຟີລິບປິນເສຍຫາຍ, ໄປຢູ່ເກົາຫຼີໃຕ້ກໍບໍ່ເຫັນເກົາຫຼີໃຕ້ເສຍຫາຍ, ໄປຢູ່ຍີ່ປຸ່ນກໍບໍ່ເຫັນຍີ່ປຸ່ນເສຍຫາຍ. ເຫັນແຕ່ເຂົາຈະເລີນຂຶ້ນມາເບິດ. ໄປຊ່ອຍເກົາຫຼີ ໄປຊ່ອຍໄຕ້ຫວັນ ກໍໄຕ້ຫວັນກໍຈະເລີນມາ. ຊ່ອຍຍີ່ປຸ່ນກໍຍີ່ປຸ່ນຈະເລີນມາ. ບໍ່ເຫັນວ່າເດືອດຮ້ອນ, ບໍ່ເຫັນວ່າຍາກຈົນ, ບໍ່ເຫັນວ່າເກີດສົງຄາມໃດລະ. ຄົນອາເມລິການີ້ໄປຕາຍແທນຄົນເກົາຫຼີ ເພື່ອປົດປ່ອຍເກົາຫຼີນີ້ ເປັນຫຼວງຫຼາຍໄພມາກ. ທະຫານຈີນມາລຸກມາຕີຄົນອາເມລິກາຕາຍໃນເກົາຫຼີຫັ້ນ ເປັນແສນໆ ພີ່ນ້ອງ ເພື່ອອິດສະຫຼະພາບຂອງຄົນເກົາຫຼີ. ໄປຕໍ່ສູ້ຊ່ອຍອັງກິດໃນຝຣັ່ງເສດກໍຕາຍເປັນແສນໆ ຄົນອາເມລິກາ. ມາໃນຕອນນີ້ເຂົາອອກປາກອອກສຽງວ່າອາເມລິກາລຸກລານຜູ້ນັ້ນລຸກລານຜູ້ນີ້. ປະຊາຊົນອີຣານພັດຮ້ອງຫາອາເມລິກາ, ຮ້ອງຫາອາເມລິກາໃຫ້ມາຊ່ອຍ. ປະ ປະເທດເວເນຊູເອລາກໍຮ້ອງຫາອາເມລິກາໃຫ້ມາຊ່ອຍ, ປະຊາຊົນຄິວບາກໍຮ້ອງຫາອາເມລິກາມາຊ່ອຍ, ລວມທັງປະເທດລາວກໍແມ່ນຂ້າພະເຈົ້ານີ້ຜູ້ໜຶ່ງແຫຼະ ນຳເບີໜຶ່ງລະ ຮ້ອງໃຫ້ອາເມລິກາມາຊ່ອຍນີ້ນາ. ຂ້າພະເຈົ້າຊິໄປຮ້ອງຫາຝຣັ່ງເສດ ຮ້ອງຫາປະເທດອື່ນນີ້ ມອງບໍ່ເຫັນເລີຍພີ່ນ້ອງ, ມອງບໍ່ເຫັນ, ບໍ່ເຫັນກິນເລີຍ. ບໍ່ຄິດເລີຍວ່າມັນຊິເປັນໄປໄດ້ພີ່ນ້ອງ. ນີ້ ດັ່ງນັ້ນຂ້າພະເຈົ້າວ່າ ເປັນຫຍັງຄົນອີຣານເຂົາຈຶ່ງຮ້ອງຫາອາເມລິກາ? ເປັນຫຍັງຄົນເວເນຊູເອລາເຂົາຈຶ່ງຮ້ອງຫາອາເມລິກາ? ສະບາຍດີ for you sir ເນາະ. ມັນຕ້ອງມີເຫດຜົນແມ. ເປັນຫຍັງເຂົາບໍ່ຮ້ອງຫາຝຣັ່ງເສດ? ນີ້ ຝຣັ່ງເສດອອກຂ່າວປຸກໜັກໜາ ຊັກຊວນປະເທດນັ້ນປະເທດນີ້ໄປເຮັດສົງຄາມ, ຊິສົ່ງໄປຕໍ່ຕ້ານອາເມລິກາ, ໃສ່ແຜນວ່າບາຊູກາວ່າຊັ້ນ, ແຜນໂກແອັກຊິຊົງວ່າຊັ້ນ, ແຜນຝຣັ່ງເສດໄດ້ແຜນໂກແອັກຊິຊົງ. ມາກຣົງຖືກກົດດັນຈາກນາຍທະຫານເກົ່າ ຈາກຄົນເກົ່າໆ ລຸ້ນເກົ່າໆ ທີ່ບໍ່ມັກອາເມລິກາຫັ້ນນະ, ປຸກລະດົມໃຫ້ມາກຣົງເຮັດແບບນັ້ນ. ມາກຣົງກໍເດີນຕາມ ເພາະວ່າໃກ້ຈະໝົດວາລະແລ້ວ. ສະບາຍດີປະຢູນ. ໃກ້ຈະໝົດວາລະແລ້ວ ຕ້ອງແກ່ຍາວອີກ ເພື່ອຈະຢູ່ໃນອຳນາດຕໍ່ໄປ. ຕ້ອງເອົາສຽງເຂົາຈັກໜ້ອຍ, ຕ້ອງຟັງເຂົາຈັກໜ້ອຍ. ມາກຣົງກໍເລີຍເດີນຕາມ ເພາະວ່າເຂົາກ່າວຫາມາກຣົງນີ້ໄປຫອມແກ້ມອິດຕະທຳຈອດໆ ໄປກອດກັນຈອດໆ, ເຂົາເລີຍດ່າມາກຣົງ. ນີ້ເລື່ອງຂອງມັນເດ້. ສະບາຍດີລຽງ, ສະບາຍດີປະຢູນ, ສະບາຍດີເບິດທຸກຄົນເດີ. ແຕ່ໃນທີ່ສຸດ ຂ້າພະເຈົ້າມາຟັງຄຳເຫັນຂອງການາດາ, ຜູ້ຊ່ຽວຊານການທູດ, ຜູ້ຊ່ຽວຊານການຫຍັງ, ນາຍົກຂອງການາດານີ້ນະ, ແມັກຄານີນີ້ນະ, ຍັງບໍ່ໄດ້ຕັດສິນໃຈວ່າຊິສົ່ງທະຫານໄປຮ່ວມກັບຝຣັ່ງເສດເດ້. ເວົ້າຢູ່ວ່າຊິສົ່ງໄປບໍ່ ຫຼືບໍ່ສົ່ງໄປ ເພາະເປັນສັນຍະລັກ. ແຕ່ບໍ່ໄດ້ໝາຍຄວາມວ່າຈະສົ່ງໄປລົບກັບອາເມລິກາ. ແລ້ວບາດນີ້ສຽງສ່ວນໃຫຍ່ຄົນການາດານີ້ນະ, ເຂົາກໍບໍ່ໄດ້ຢາກເຮັດສົງຄາມກັບອາເມລິກາໃດ໋. ເຂົາເອົາໃຈແດນມາກຢູ່, ເຂົາເຫັນໃຈຢູໂຣບຢູ່. ແຕ່ຄິດໄປແລ້ວເຂົາກໍເວົ້າວ່າ ແດນມາກນະມັນບໍ່ໄດ້ກ່ຽວຂ້ອງຫຍັງຫຼາຍ. ແດນມາກນັ້ນກໍແມ່ນໂປຣອາເມລິກັນແຕ່ກ່ອນເນາະ. ແມ່ນເຂົາລົບກັນ, ທັນທີ່ໄປຕາຍແທນແດນມາກຫັ້ນ ເຂົາຊິໄປບໍ່? ນັ້ນແຫຼະ ພະດັງນັ້ນນະ ພະດັງນັ້ນນະ. ສົມພອນ ບາດນີ້ ໃນເມື່ອເປັນຈັ່ງຊັ້ນແລ້ວ ຄົນການາດາເຂົາເວົ້າກັນແນວໃດ? ຂ້າພະເຈົ້າຊິມາເວົ້າສູ່ພີ່ນ້ອງຟັງ. ຂ້າພະເຈົ້າຟັງນັກຊ່ຽວຊານຂອງເຂົາທີ່ເວົ້ານັ້ນ, ເຂົາກໍເວົ້າວ່າ ເປົ້າໝາຍທີ່ມາການີຖ້າສົ່ງໄປນັ້ນ ສົ່ງໄປໝາຍຄວາມວ່າໃນນາມນາໂຕ ທີ່ໄປປົກປ້ອງ ບໍ່ແມ່ນໄປຕໍ່ຕ້ານອາເມລິກາເດ້, ຊິໄປຮ່ວມມືກັບອາເມລິກາໃນການຮັກສາກຣີນແລນ ພີ່ນ້ອງ. ບໍ່ໄດ້ແມ່ນວ່າຊິໄປຕໍ່ຕ້ານອາເມລິກາເດ້. ອາເມລິກາເຂົາຢູ່ຫັ້ນແລ້ວ 10 ກວ່າຖານທັບແລ້ວ, ຊິໄປຕໍ່ຕ້ານເຂົາແນວໃດ? ເຂົາມີສິດມີອຳນາດຢູ່ໃນຫັ້ນຢູ່ແລ້ວ, ແຕ່ເຂົາເວົ້າຂຶ້ນມາເພື່ອ ຢັ່ງເຊີງຢູໂຣບຊື່ໆ, ເພື່ອຢັ່ງເຊີງວ່າຢູໂຣບມັນຄິດຫຍັງ. ໂດນັລ ທຣຳ ຕັ້ງໃຈແຕ່ຢັ່ງເຊີງເບິ່ງວ່າຝຣັ່ງຄິດຫຍັງ, ເຢຍລະມັນຄິດຫຍັງ, ຢູໂຣບຄິດຫຍັງ, ມີແຜນການຫຍັງ. ໂດນັລ ທຣຳ ຢັ່ງເຊີງແບບນີ້ ແລະ ພວກເພິ່ນກໍເຂົ້າຕິດກັບວ່າ ຈະໃຊ້ແຜນການຕອບໂຕ້ອາເມລິກາດ້ວຍແຜນໂກແອັກຊິຊັນ, ແຜນບາຊູກາຂອງຝຣັ່ງເສດ, ແຜນບາຊູກາ. ຊິໃຊ້ແຮງ ຢາແຮງ. ຄັນໃຊ້ຢາແຮງນີ້ ຝຣັ່ງເສດຕຽມເຈັບໄວ້ໂລດກໍໄດ້. ຢູໂຣບຕຽມເຈັບໄວ້ໂລດ, ປະເທດໃດຮ່ວມມືເຈັບໂລດແນ່ນອນ. ໂດນັລ ທຣຳ ບໍ່ອ່ອນຂໍ້ຄັ້ງນີ້, ຂ້າພະເຈົ້າເບິ່ງແລ້ວວ່າບໍ່ອ່ອນຂໍ້. ນີ້ເລື່ອງຂອງມັນ ມັນເປັນແບບນີ້. ສ່ວນການາດານັ້ນເວົ້າກັນຈັ່ງໃດ? ເຂົາວ່າ ຜົນປະໂຫຍດຂອງເຮົາບໍ່ໄດ້ຢູ່ຫັ້ນ, ບັນຫາຂອງເຮົາກໍຍາກຢູ່ແລ້ວກັບໂດນັລ ທຣຳນະ. ເຮົາຕ້ອງຖ່ວງເວລາໄປຈົນກວ່າເບິດມັງດາຂອງໂດນັລ ທຣຳ ແລ້ວກໍເຈລະຈາຄົນໃໝ່ ມັນກໍໝົດບັນຫາ ເຂົາວ່າ. ເຂົາບໍ່ຈຳເປັນຕ້ອງມາປະເຊີນກັບໂດນັລ ທຣຳ ເຂົາເວົ້າຈັ່ງຊັ້ນໃດ໋. ເຂົາວ່າແກ່ເວລາໄປໃຫ້ຍາວໄປຊື່ໆ ເຈລະຈາຕໍ່ລອງໄປເລື້ອຍໆ. ເຂົາເປັນມິດກັບອາເມລິກາຢູ່ແລ້ວ ເຂົາບໍ່ໄດ້ຢາກປະເຊີນໜ້າກັບອາເມລິກາ ແລະ ເຂົາກໍບໍ່ມີກອງກຳລັງຊິໄປສູ້ກັບອາເມລິກາໄດ້ ເຂົາກໍບອກ ການາດາເຂົາບອກໄດ໋. ທະຫານເຂົາກໍເຄີຍລົບມາຢູ່ໃນສົງຄາມໂລກຄັ້ງທີ 2 ເຂົາກໍລົບມາເກັ່ງທີ່ສຸດການາດາ ແຕ່ວ່າເຂົາບໍ່ຈຳເປັນຈະຕ້ອງໄປສ່ຽງ ເຂົາບໍ່ຈຳເປັນຈະຕ້ອງໄປແລກ ເຂົາບໍ່ຈຳເປັນຕ້ອງເອົາເລືອດເນື້ອໄປແລກກັບເກາະກຣີນແລນອັນນັ້ນ ເພາະການາດາເຂົາກໍມີແລ້ວ ເກາະນິວຟາວແລນ ເກາະນັ້ນເກາະນີ້ເຂົາມີເບິດແລ້ວ ເຂົາບໍ່ຈຳເປັນໄປແລກ ເຂົາບໍ່ຈຳເປັນໄປລ່າຫົວມຶງຂຶ້ນ ເຂົາບໍ່ຈຳເປັນຕ້ອງຂະຫຍາຍອິດທິພົນການາດານີ້ ເຂົາເວົ້າກັນຊັດເຈນ ຂ້າພະເຈົ້າຟັງແລ້ວ. ມີຕັ້ງແຕ່ວ່າຕອນນີ້ໃຫ້ແກ່ເວລາ ບໍ່ຕ້ອງປະເຊີນໜ້າ ມັນຍາກຢູ່ແລ້ວ ເລື່ອງການຄ້າ ເລື່ອງການເຈລະຈາ ເລື່ອງຊາຍແດນ ຜົນປະໂຫຍດຂອງການາດາມະຫາສານກັບອາເມລິການີ້ ເຂົາບໍ່ສາມາດຈະໄປຫັກຫານກັບອາເມລິກາໄດ້ໃດ໋. ບໍ່ຮູ້ຈັກແລ້ວ ຝຣັ່ງເສດກິນຢາ ກິນຢາອີ່ຫຍັງເກາະ ແມ່ນແລ້ວ ນາໂຕກັບອາເມລິກາຈ່າຍ. ຄັນອາເມລິກາຖອນອອກຫັ້ນ ມັນຢາກຖອນຢູ່ແລ້ວ ເຈດີ ແວນມັນຢາກຖອນຢູ່ແລ້ວ. ເຈດີ ແວນນີ້ຢາກຖອນຢູ່ແລ້ວເດ້. ແປວ່າເປັນເງື່ອນໄຂໃຫ້ເຈດີ ແວນຕັດສິນໃຈຍຸຍົງປະທານາທິບໍດີໃຫ້ຖອນທະຫານອອກມາ ແລ້ວໃຫ້ເຈົ້າປະເຊີນໜ້າກັບຣັດເຊຍເອງເຈົ້າ. ດີບໍ່ດີອາເມລິການີ້ເຍີກຣັດເຊຍໃຫ້ເຮັດອີກພຸ້ນນະ ເພາະຈະໄດ້ຂາຍອາວຸດ. ເອົາແມ ຄັນນາໂຕ ຄັນຝຣັ່ງເສດ ອັງກິດຢາກເຮັດເສິກກັບຣັດເຊຍກໍເອົາເລີຍແຫຼະ. ອາເມລິກາເຂົາຊິເຍີກໃຫ້ຣັດເຊຍເຮັດເລີຍນະ. ໃຫ້ມັນເກີດສົງຄາມຂຶ້ນມາແລ້ວເຂົາກໍຂາຍອາວຸດ. ຈີນກັບອາເມລິກາຊິຂາຍອາວຸດໄດ໋. ນີ້ ແລ້ວເຈົ້າພ້ອມແລ້ວບໍ່ຊິເຮັດເສິກກັນ? ເຈົ້າພ້ອມແລ້ວບໍ່ຊິໄປຕາຍຄົນຝຣັ່ງເສດທີ່ເຈົ້າມັກແຮງນະ? ເຈົ້າມັກຫຼາຍທີ່ວ່າຕໍ່ຕ້ານອາເມລິກາ ເຮັດອີ່ຫຍັງກໍແມ່ນກົດໝາຍເບິດ ເຮັດຫຍັງກໍກົດໝາຍນານາຊາດເບິດ. ນີ້ ອັນນີ້ບໍ່ແມ່ນເລື່ອງຕ້ານຝຣັ່ງເສດເດ້ ແມ່ນເວົ້າເລື່ອງຄວາມເປັນຈິງພີ່ນ້ອງ. ຂ້າພະເຈົ້າມາຟັງສຽງການາດາ ເຂົາບໍ່ໄດ້ເປັນສຽງແຂງແບບຝຣັ່ງເສດເດ້. ມາຄານີກໍເວົ້າວ່າ ຕ້ອງຄິດເບິ່ງກ່ອນວ່າ ເຮົາຕ້ອງຖ່ວງເວລາໄປ ບໍ່ຕ້ອງໄປເຂົ້າໃນເກມອັນນັ້ນ. ດີບໍ່ດີ ມາຄານີຊິເປັນຄົນເຈລະຈາຊ້ຳອີກ ເປັນຄົນກາງເຈລະຈາລະຫວ່າງເດນມາກກັບອາເມລິການີ້ ເຈລະຈາກັນແບບ cooperation ແບບ alliance ຮ່ວມມືກັນ ຊິໄດ້ເສດຖະກິດ ຊິໄດ້ຄວາມຈະເລີນພ້ອມ. ເຂົາເວົ້າແບບນັ້ນເດ້ ນັກວິໄຈວິຈານການາດານີ້ ຜູ້ໃຫຍ່ເຂົານະ ເຂົາວ່າບໍ່ມີຄວາມຈຳເປັນຈະຕ້ອງໄປເຮັດເສິກກັບອາເມລິກາ. ເສິກມັນຫຍຸ້ງຍາກຢູ່ແລ້ວ ມັນຕາຍຢູ່ແລ້ວ ມັນເສຍຫາຍຢູ່ແລ້ວ. ເຂົາບໍ່ໄດ້ຢາກເຮັດເສິກເດ້ ເຂົາບໍ່ໄດ້ຢາກປະເຊີນໜ້າກັບໂດນັລ ທຣຳເດ້. ໂດນັລ ທຣຳມາແລ້ວກໍໄປ. ໄປຢູ່ຈັກປີໂດນັລ ທຣຳ? 2 ປີບໍ? 4 ປີບໍ? ເທົ່ານັ້ນແຫຼະ ກໍຜູ້ໃໝ່ກໍມາໃໝ່. ຄັນຜູ້ໃໝ່ມາໃໝ່ ເຂົາກໍເຈລະຈາໃໝ່. ເຂົາວ່າຕ້ອງແກ່ເວລາໄປຈັ່ງຊັ້ນ. ອັນນີ້ພີ່ນ້ອງຜູ້ຟັງເປັນຈັ່ງໃດກໍວ່າມາເດີ. ຂ້າພະເຈົ້າໄດ້ໄປສຶກສາເລື່ອງນີ້ມາໃຫ້ພີ່ນ້ອງຟັງແລ້ວ. ຂ້າພະເຈົ້າໄປສຶກສາມາ ແລະ ໄປຟັງເຂົາເວົ້າ ຄອມເມັນ ນັກການທູດ ນັກການເມືອງເຂົາເວົ້າກັນ ນັກເສດຖະກິດເສດຖະສາດເຂົາເວົ້າ. ຖ້າມາຄານີຫາກໄປເຮັດແບບ ລົງມືແບບເອົາທະຫານໄປແບບປະເຊີນໜ້າກັບອາເມລິການັ້ນ ມາຄານີຈະຕົກອຳນາດທັນທີ. ໜຶ່ງ ມາຄານີເປັນລັດຖະບານທີ່ສຽງສ່ວນນ້ອຍຢູ່ແລ້ວ ເປັນລັດຖະບານທີ່ບໍ່ໄດ້ເລືອກຕັ້ງເດ້ ເປັນລັດຖະບານທີ່ໄດ້ມາແບບ ຕຣູໂດລາອອກ ເພາະຕຣູໂດບໍ່ຢາກປະເຊີນກັບອາເມລິກາ. ລຸ້ນພໍ່ກໍປະເຊີນກັບອາເມລິກາແລ້ວ. ລຸ້ນພໍ່ຂອງຕຣູໂດນີ້ນະ ໄປມັກ ໄປພ້ອມຣັດເຊຍ ພ້ອມຄອມມິວນິດ ພ້ອມຄິວບາ. ລຸ້ນລູກຈຶ່ງບໍ່ຢາກປະເຊີນ ບໍ່ຢາກເຮັດບົດຮຽນອັນເກົ່າ ເພາະວ່າພໍ່ໄປປະເຊີນນັ້ນ ເຂົ້າອາເມລິກາກໍບໍ່ໄດ້. ເຂົາຈຳກັດບໍ່ໃຫ້ການາດາເຂົ້າອາເມລິກາຄາວນັ້ນ. ນາຍົກການາດາບໍ່ໄດ້ເຂົ້າອາເມລິກາ. ນີ້ ສະບາຍດີ ທະນະພອນ. ທຸກວັນນີ້ໂລກຄືບໍ່